ນເນາະ ສາມາດປະກອບເປັນນິຕິບຸກຄົນໄດ້ ເພາະວ່າມັນບໍ່ແມ່ນນິຕິບຸກຄົນ ແມ່ນບໍ່ເກີນ 100 ລ້ານກີບ. ແຕ່ຖ້າວ່າເກີນ 100 ລ້ານກີບ ຈະແນະນຳໃຫ້ລູກຄ້າເປີດເປັນອັນນິຕິບຸກຄົນ ຈະໂອນແບບຫຼາຍກ່ອນເຈົ້າ. ຂໍເປັນບຸກຄົນຊະ ນິຕິບຸກຄົນດຽວເນາະ ກໍຄືປັດຈຸບັນນີ້ຂ້າພະເຈົ້າເປີດນີ້ ເປີດບັນຊີນີ້ໄດ້ໄວບໍ່ ຫຼືວ່າໄດ້ຊ້າ ເພາະວ່າຂ້າພະເຈົ້າໂອນມື້ນີ້ເລີຍນະ? ຖ້າວ່າເອກະສານລູກຄ້າຄົບ ທາງເຮົາສາມາດເປີດໃຫ້ໄດ້ເລີຍເນາະ. ໂອ້ ໃນນາມບຸກຄົນເນາະ. ແລ້ວຄ່າທຳນຽມລາຍໄດ້ ຄ່າທຳນຽມໃນການໂອນນະເຈົ້າ? ຄ່າທຳນຽມໃນການໂອນເນາະ 1 ຢວນຫາ 100,000 ຢວນ ຈະຄ່າທຳນຽມ 20 ຢວນ ແລະ 100,000 ຫາ 500,000 ຈະເປັນຄ່າທຳນຽມຢູ່ 50 ຢວນ ແລະ 500,000 ຂຶ້ນໄປຈະເປັນ 100 ຢວນເຈົ້າ. ໂອ້ ເຈົ້າ ໄດ້ປະກອບເອກະສານເລີຍ ຂ້າພະເຈົ້າຟ້າວໂອນເງິນໃຫ້ກັບເມຍຂ້າພະເຈົ້າອີກຜູ້ໜຶ່ງຢູ່ປະເທດຈີນເຈົ້າ. ເຈົ້າເນາະ ດຽວອັນທາງເຮົາຈະປະກອບເອກະສານແລ້ວຈະໂອນໃຫ້ເນາະ. ແລ້ວຂໍຖາມແດ່ວ່າຕົ້ນທາງລູກຄ້າຊິໂອນໄປທະນາຄານໃດຂອງຈີນເຈົ້າ? ອໍ ກໍຄືທະນາຄານກະສິກຳຈີນ. ກະສິກຳຈີນ ABC ເນາະເຈົ້າ. ພໍດີວ່າ ຄັນຖ້າວ່າກະສິກຳຈີນ ເພາະວ່າທາງ